ແມ່ພີ່ນ້ອງ ສະບາຍດີຕອນເຊົ້າ ກິນເຂົ້າເຊົ້າມາແລ້ວເຫັນຮອຍເດື່ອ. ນຳກົ້ນກັນ ມີຕົ້ນສົ້ມພໍດີ ບໍ່ຄ່ອຍງາມ ມີແມງໄມ້ມາກິນ. ໃນບ່ອນຈອດລົດຢູ່ໜ້າບ້ານ ຄ່ອຍໆ ຄ່ອຍໆ ຍ່າງໄປຫາກິນຜັກເຂົາເຈົ້າ. ຕອນເຊົ້າເຫັນສອງໂຕ ນີ້ໂຕທີສາມ. ກຳລັງໄຕ່ແບບຊ້າໆ ປູຢູ່ທາງພີ້ນະ. ກຳລັງຫັດກັນ ແຂ່ງກັນສອງໂຕນີ້. ອັນນີ້ອີກຄູ່ໜຶ່ງນະ. ກຳລັງຈູບກັນຢູ່ເດີ. ສວນສົ້ມພໍດີ. ໂອເຄ ບໍ່ຕ້ອງໄປສົນໃຈເຂົາເຈົ້ານະ ເອົາເບິ່ງບັນຍາກາດຮອບໆຕອນເຊົ້າ. ອັນນີ້ກໍຄ້າຍໆໃບອີເລີດ. ອັນນີ້ມັນຜັກຫວານນະ ເຫັນບໍ່? ຜັກຫວານ ຫວານເພິ່ນຊິຂາຍ ກະຜັກບົວລະພາ ບົວລະພາ ຕົ້ນໝາກເຜັດ. ແລ້ວກະດອກອີ່ຫຍັງວະ ດອກຫຍັງເກາະ ຢູ່ບ້ານເຮົານະ ດອກສີ ໂອ້ຍ ຍ່າງມາໄກແລ້ວເນາະ. ອ້າຍຫອຍເດື່ອເຮົາກຳລັງນຳສາວຢູ່ທີ່ນີ້ເບິ່ງ. ອ້າຍນີ້ເດ້ ອ້າຍນີ້ນຳກົ້ນເຂົາ. ອັນນີ້ເປັນສວນໜຶ່ງຕ່າງຫາກ ສວນແມ່ຕູ້ລາວໝັ່ນໆ ມາປູກດອກໄມ້. ດອກໄມ້ໂຕນີ້ຍັງງາມໆ ສີແດງສົດຂະໜາດ. ອັນນີ້ກໍດອກເສດຖີ. ມາປູກຜັກສວນຄົວແຫຼະ. ຕົ້ນໝາກຫຸ່ງ ຕົ້ນໝາກຂຽບ. ໂອເຄ ຕອນນີ້ເຮົາກຳລັງຂຶ້ນໄປເຮືອນນັ້ນ. ແກ ເມື່ອກີ້ເຫັນບໍ່ ແນວ ເຫັນອັນ ວໍໜຽວ ພາສາຈີນເຂົາເອີ້ນວໍໜຽວ ພາສາລາວເຮົາເອີ້ນຫອຍເດື່ອເນາະ. ແລ້ວກໍມີເຫັດບົ້ງ ບົ້ງກືໂຕໜຶ່ງ ເຫັນຫອຍເດື່ອກໍເລີຍພາຖ່າຍເບິ່ງ. ໂອເຄ ເຮົາຂຶ້ນໄປເຮືອນກັນ ເບິ່ງດອກໄມ້ໃບຫຍ້າ. ອັນນີ້ແມ່ນຕົ້ນຝ້າຍ ຕົ້ນຝ້າຍ ດອກຝ້າຍ. ອັນນີ້ມັນກຳລັງຈຸ່ມເນາະ ແລ້ວມັນບານມາ ມັນກໍເປັນອັນ ແກ່ມາ ມັນກໍເປັນຝ້າຍ ເວລາມັນບານມາ. ໂອເຄ ພາກັນໄປເຮືອນກັນເລີຍ. ອັນນີ້ກໍເນາະ ພີ່ນ້ອງ ບໍ່ມີຫຍັງຊິຖ່າຍເບິ່ງ ກໍຖ່າຍໄປເລື້ອຍເປື່ອຍເນາະ ກົດເບິ່ງເອົາເດີ. ໂອເຄ ອັນນີ້ກ່ອນ ເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ເອົາໄວ້ເທົ່ານີ້ກ່ອນ ບາຍບາຍ. ບັນຍາກາດລອບໆຢູ່ແຖວໜ້າຕຶກນະ ນີ້ໜ້າຕຶກເນາະ ມື້ນັ້ນຖ່າຍເບິ່ງຫຼັງຕຶກ. ນີ້ສວນອ້ອຍ ສວນອ້ອຍ ສວນດອກອັນຊັນເນາະ ກະສວນ ອັນນີ້ແມ່ນໃບເຕີຍ ຕົ້ນໃບເຕີຍ ຕົ້ນໃບເຕີຍ. ນ້ຳບໍ່ພໍມັນກະບໍ່ຄ່ອຍງາມ. ນີ້ອ້ອຍ ໃບເຕີຍ ແລ້ວກະອ້ອຍ ແລ້ວກະຕົ້ນໝາກນາວ ແລ້ວກະໝາກທັບທິມ. ມັນດິນບໍ່ງາມ ມັນກະເລີຍໜ່ວຍນ້ອຍໆ. ໂອເຄ ເຈີກັນໃໝ່ໃນຄລິບໜ້າເນາະພີ່ນ້ອງ. ສຳລັບຄລິບນີ້ໄປກ່ອນເດີ ບາຍບາຍ. ດອກເຂັມ ດອກເຂັມ.